ເລຍຕິດຢູ່ໃນເສັ້ນເລືອດນີ້ນະ ເມັດເລືອດນີ້ນ້ອຍໆ ເປັນເລືອດແດງ. ເຂົາກວດພໍ້ ເຂົາລ້າງເບິດເລີຍພີ່ນ້ອງ. ເຂົາໃຫ້ປລັກເຈນີນກິນລົງໄປ ເດືອນໜຶ່ງເສັດເລີຍ ບໍ່ມີ. ໄປກວດດຽວນີ້ບໍ່ມີຫຍັງ. ເຫັນບໍ່? ເຂົາເກັ່ງບໍ່ ປະເທດນີ້ ເຂົາເກັ່ງ. ດຽວນີ້ປະເທດລາວຊິບໍ່ມີນ້ຳກິນແລ້ວ. ນ້ຳປະປາກະເປື້ອນ, ນ້ຳສະອາດກະເປື້ອນ, ແລ້ວບໍ່ຮູ້ຈັກຮັກສາໄວ້, ບໍ່ຮູ້ຈັກພັດທະນາ. ນ້ຳຕໍ່ໄປໃນໂລກນີ້ ຈີນກໍບໍ່ມີນ້ຳກິນ. ຈີນຕອນນີ້ກິນນ້ຳພິດເດ້. ຕ້ອງໄປຕອງເອົານ້ຳໃນນ້ຳຂອງທີ່ກິນ ມີພະຍາດບາຫຼອດ ມີເຄມີ ຕ້ອງເອົາມາຕອງແລ້ວກິນ ຈີນນະ. ຈີນກໍແມ່ນອັນຕະລາຍ. ທຸກສິ່ງທຸກຢ່າງມີເຄມີເບິດຂອງຈີນ. ຫາຍໃຈເຂົ້າກໍມີເຄມີ, ຫາຍໃຈອອກກໍມີເຄມີ, ກິນນ້ຳກໍມີເຄມີ. ຈີນໃນຕອນນີ້ນັ້ນ. ປະເທດການາດານີ້ເປັນປະເທດທີ່ກວ້າງໃຫຍ່ໄພສານ ແລະ ເຂົາຮັກສາໄດ້ດີທີ່ສຸດ ການາດາ. ງ່າໄມ້ຕາຍນະພີ່ນ້ອງ, ຂ້າພະເຈົ້າຊິເລົ່າສູ່ຟັງ. ໃນດິນເຈົ້ານີ້ຕັດໄດ້, ແຕ່ໃນດິນໃນປ່າໃນຄອງຫຼວງນີ້ນະ, ງ່າໄມ້ຕາຍ, ກິ່ງໄມ້ຕາຍ, ເຈົ້າກໍຕັດເອົາໄປບໍ່ໄດ້. ເຈົ້າຕັດໄປເຮັດຟືນບໍ່ໄດ້ເດ້, ເຈົ້າໄປເອົາບໍ່ໄດ້ເດ້. ເຂົາວ່າເປັນເອໂກຊິສເຕັມ, ເປັນສະພາບແວດລ້ອມ. ໄມ້ກໍໃຫ້ມັນເນົ່າລົງຫັ້ນ, ມັນຕາຍລົງຫັ້ນ, ມັນເປື່ອຍຢູ່ຫັ້ນ. ມັນຊິຕາຍຫຼ້ອນກະຢ່າ, ມັນຊິຕາຍດິບກະຢ່າ, ມັນຊິຕາຍໝາດກະຢ່າ, ເຈົ້າໄປຕັດໄປບໍ່ໄດ້. ເຂົາຮັກສາຂະໜາດນັ້ນ. ປະເທດການາດາກວ້າງໃຫຍ່ໄພສານ, ນ້ຳຢູ່ທາງເໜືອ, ປາດໂທ້ ນ້ຳນະ, ນ້ຳອອກຈາກຖ້ຳ, ຈາກພູ, ຈາກຜາ, ຈາກໃຕ້ດິນ, ນ້ຳບໍລິສຸດ. ເຂົາຮ້ອງ eau de source, ນ້ຳລອດພື້ນ, ນ້ຳອອກຈາກພູ ສະອາດເຢັນ. ມີຢູ່ພູແຊງບຣູໂນນີ້ກໍມີ, ມີຢູ່ມົງຕຣຳລັງກໍມີ. ຂ້າພະເຈົ້າໄປເອົາ, ໄປໂຕ່ງເອົາໂລດ. ເຂົາເອົາໄມ້ແຍ່ໃສ່ພູ ແລ້ວກໍມັນກໍໄຫຼອອກມາ, ກະໂຕ່ງເອົາ, ໄຫຼມາໂຈກໆ ກະໂຕ່ງເອົາມາກິນ. ມາກິນໄດ້ໂລດໃດ໋, ມັນໃສຂະໜາດນັ້ນພຸ້ນໃດ໋. ເພາະມັນຕອງມາແລ້ວ. ເອົາມາຕອງກໍບໍ່ມີຫຍັງ, ມັນຕອງມາແລ້ວ. ມັນຕອງຈາກພື້ນດິນພຸ້ນນະ. ນີ້ ມັນຜ່ານລະບົບນິເວດມາ. ນີ້ແຫຼະ ນ້ອງແຕ່ງກອນສ່ວນຫຼາຍຈະເປັນອັນນ່າ ເປັນນັກແຕ່ງເພງ. ໂອ້ຍ ແຕ່ງເພງເປັນກໍແຕ່ງມາໃຫ້ແດ່ແມ້. ລຸງລາງເທື່ອກໍເມື່ອຍແຕ່ງເມື່ອຍຄິດແລ້ວເດ້, ລາງເທື່ອກໍຄິດບໍ່ອອກແລ້ວດຽວນີ້, ຂີ້ຄ້ານແຕ່ງລະມື້ກໍໄດ້. ຄິດໄປຄິດມາຄິດບໍ່ອອກ, ມັນຄິດໄປຄິດມາກໍຄວາມເກົ່ານັ້ນແຫຼະ. ຄັນບໍ່ມີປັນຍາແຕ່ງ ແຕ່ງຍາກເດີ. ດຽວນີ້ນະພີ່ນ້ອງ, ປະເທດລາວເຮົານີ້ໄດ້ຂອງຂວັນຈາກໂລກ, ຈາກເທວະດາຟ້າແຖນ, ແຕ່ວ່າຖືກທຳລາຍດ້ວຍນ້ຳມືບັກທອງລຸນ, ນ້ຳມືບັກສອນໄຊຖືກທຳລາຍ, ຖືກທຳລາຍດ້ວຍນ້ຳມືພວກແນວລາວມ້າງຊາດນີ້ແຫຼະ. ມັນຂາຍຊາດກິນ. ເດັກນ້ອຍກາຍເປັນຢາເສບຕິດ, ມອມເມົາຢາເສບຕິດ, ກາຍເປັນໂສເພນີເສລີບີແຕກ. ຄັນຊິໄປຂັງດອນທ້າວດອນນາງຄືຕອນມັນເຂົ້າມາໃໝ່ຫັ້ນນະ, ບໍ່ມີບ່ອນຂັງດອກ. ສະບາຍດີຈິງ. ທ່ານຄິດແນວໃດກ່ຽວກັບການກໍ່ສ້າງໂຮງງານໄຟຟ້ານິວເຄຍຂອງຣັດເຊຍ ແລະ ລາວ? ຂ້ອຍເຈົ້າຄິດແນວໃດ? ບໍ່ມີປະໂຫຍດ, ໄຟຟ້າລາວບໍ່ໄດ້ອຶດ. ແຕ່ມັນເປັນຫຍັງມາສ້າງໄຟຟ້າໂຮງງານນິວເຄຍ? ມັນຢາກໃຫ້ຄົນລາວຕິດໜີ້, ມັນຢາກໃຫ້ຄົນລາວຕາຍໄວໆ. ໄຟຟ້າຖ່ານຫີນ ມັນກໍມາສ້າງໃສ່, ໃຫ້ຄົນໄທມາສ້າງໃສ່. ປະເທດໄທເຂົາບໍ່ສ້າງ, ມັນກໍໃຫ້ມາສ້າງ. ບັກຜີປອບທອງລຸນ, ບັກຜີປອບສົມສະຫວາດ ເລັງສະຫວັດ, ບັກຜີປອບສອນໄຊ, ບັກຜີປອບຄຳໄຕ, ມັນຕົກລົງ, ມັນຂາຍຊາດໃຫ້. ຄົນໄທເຂົາກໍມາສ້າງ. ຄັນວ່າພິດເຄມີກໍມັນຖືກຫົວລາວ. ແຕ່ວ່າສຸດທ້າຍກະ ຄົນໄທກໍຮັບຄືກັນໄດ໋. ລົມພັດໄປ ໄປລົງໃສ່ ຂ້າພະເຈົ້າໄປຢູ່ຊຽງໃໝ່. ລົມພັດໄປຈາກຫົງສານີ້ ໄປເຂົ້າຊຽງລາຍ ໄປເຂົ້ານັ້ນ ເຄມີອັນນັ້ນກໍໄປເຂົ້າຊຽງລາຍ ເຂົ້າຊຽງໃໝ່ຄືກັນ. ຄົນໄທເພິ່ນວ່າເພິ່ນຊີວິດ, ສຸດທ້າຍເພິ່ນກໍກິນພິດເຄມີຄືກັນ ພີ່ນ້ອງ. ເພາະວ່າມັນລົມມັນພັດໄປ ລົມບໍ່ຢູ່ບ່ອນເກົ່າໃດ໋. ເຂົາຮ້ອງວ່າຝຸ່ນລະອອງ. ຝຸ່ນລະອອງໄປຕົກໃສໆ ພີ່ນ້ອງ? ຄົນຊຽງໃໝ່ບໍ່ຮູ້ເດີ. ຂ້າພະເຈົ້າໄປຢູ່ຊຽງໃໝ່ 6 ເດືອນ ໄປທົດລອງເບິ່ງ ຈາກກຸງເທບໄປຢູ່ຊຽງໃໝ່ 6 ເດືອນ. ລົມພັດຈາກຫົງສາ ເອົາເຄມີມາຢູ່ອ່າງກະທະຊຽງໃໝ່. ຄົນຊຽງໃໝ່ບໍ່ຮູ້ ເພາະລັດຖະບານບໍ່ບອກ. ລັດຖະບານບໍ່ບອກ ເພາະລັດຖະບານກະທຳຜິດແລ້ວ. ລັດຖະບານປິດລັບ. ເຄມີຈາກລາວນະ ພັດຈາກຫົງສາມາ ປະເທດລາວມັນເປັນພູເປັນຜາ ເປັນນັ້ນ ເປັນລົມເນາະ. ແລະລົມພາຍຸ ລົມອັນນັ້ນນະ ມັນກວນໄປ ກວນໄປ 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 ແລ້ວມັນມາຈຶ້ງຢູ່ຊຽງໃໝ່. ຄົນຊຽງໃໝ່ ໃຫ້ເບິ່ງໂລດ ຕອນນີ້ເດືອນຫຍັງ ເດືອນ 5 ເດືອນ 6 ນີ້ ເອົາມືຍັດໃສ່ດັງເດີ ເອົາມືຍັດໃສ່ດັງແລ້ວຈົກເບິ່ງ. ບໍ່ຕ້ອງໃສ່ມາສເດີ. ແຕ່ລະມື້ແຕ່ລະວັນ ຄົນຊຽງໃໝ່ກິນຂີ້ຝຸ່ນ ກິນລະອອງເຄມີຈາກຫົງສາຫັ້ນນະ. ເຂົາກໍວ່າ ມາແຕ່ໃສ ຂີ້ຝຸ່ນນີ້ມາແຕ່ໃສ ຝຸ່ນລະອອງນີ້ມາແຕ່ໃສ ຄວັນພິດນີ້ມາແຕ່ໃສ? ຄົນຊຽງໃໝ່ຖາມທຸກປີ. ແຕ່ລັດຖະບານກໍບອກວ່າ ຍ້ອນວ່າພະມ້າຈູດໄຮ່ ຍ້ອນວ່າລາວຈູດໄຮ່ ວ່າຊັ້ນເດ້. ທັງທີ່ແທ້ແມ່ນຄວັນພິດຈາກຫົງສາເດີພີ່ນ້ອງເດີ. ຄວັນພິດຈາກຫົງສາ. ພວກສະພາບແວດລ້ອມຂອງໄທກໍວ່າ ຍ້ອນວ່າຊຽງໃໝ່ຈູດໄຮ່ ຈູດທົ່ງນາ ຈູດເຟືອງ. ບໍ່ມີດອກ. ເຈົ້າຈູດເຟືອງຈູດໄຮ່ແຕ່ກ່ອນ ມັນກໍບໍ່ມີຂີ້ຝຸ່ນແບບນັ້ນ. ຂີ້ຝຸ່ນແບບມີເຄມີນະ ມັນມາຈາກຫົງສາ. ດັ່ງນັ້ນພີ່ນ້ອງ ໃນຕອນນີ້ ປະເທດໄທກໍຮັບກຳມັນນັ້ນແຫຼະ ກຳທີ່ຂ້າພະເຈົ້າເວົ້າ ໄຟຟ້າຫົງສານະ ຈູດຖ່ານຫີນພີ່ນ້ອງ. ເມືອງໄທເຂົາໃຫ້ທຸບຖິ້ມເບິດ ຢູ່ຊຽງລາຍ ຊຽງໃໝ່ ເຂົາທຸບຖິ້ມເບິດ. ແຕ່ວ່າເຂົາໄປ ພວກຢາກໄດ້ເງິນ ພວກເຫັນປະໂຫຍດສ່ວນຕົວ ໄປສ້າງຢູ່ຫົງສາ ສ້າງທາງໄປເດ້ ສ້າງທາງໄປ ແລ່ນໄປ ແລ້ວກໍເອົາຄົນງານໄປຝຶກ. ແລ້ວບາດນີ້ໄຟຟ້າເຄມີຣັດເຊຍນີ້ ອັນນີ້ກໍເຄມີ ບໍ່ມີຫຍັງ ແລະເສດຂອງນິວເຄລຍເຈົ້າຊິໄປໄວ້ໃສ? ຖາມວ່າຄົນລາວມີຄວາມຮູ້ຊິໄປເກັບເສດເຄມີໄດ້ບໍ່? ມັນອັນຕະລາຍໃດ໋. ເຈົ້າຊິເກັບໄດ້ບໍ່? ເຈົ້າຊິມີບ່ອນໄວ້ບໍ່? ເຈົ້າຊິໄປໄວ້ໃສ? ເຈົ້າຊິຝັງຢູ່ໃສ? ເພາະວ່າທຸກໆປີມັນຈະເປັນເສດເຄມີ ແລ້ວມັນຈະເກັບໄປກັ່ນກອງເປັນນິວເຄລຍໄດ້. ແຕ່ວ່າເຈົ້າຊິມີເງິນບໍ່ໄປກັ່ນກອງເປັນນິວເຄລຍ? ເຈົ້າບໍ່ມີດອກ. ສະແດງວ່າເຂົາຢາກໃຫ້ເຈົ້າຕາຍ ເຂົາຢາກໃຫ້ເຈົ້າເປັນໜີ້. ເຈົ້າບໍ່ມີຄວາມຈຳເປັນທີ່ຕ້ອງຜະລິດໄຟຟ້ານິວເຄລຍ ແຕ່ພວກຊຽງຂວາງຊຳເໜືອກໍຕ້ອງຮັບກຳເອົາ ເພາະວ່າຊຽງຂວາງຊຳເໜືອມີສ່ວນປະກອບສ່ວນຫຼາຍຄົນ ມີສ່ວນປະກອບຂ້າຄົນລາວໃດ໋ ມີສ່ວນປະກອບພວກທີ່ວ່າຕິດດາວຕິດຫຼຽນນັ້ນ ຂ້າຄົນຫັ້ນນະ ດຽວນີ້ຍັງມີຊີວິດຢູ່ກໍມີ. ເຫັນບໍ່ ມີອີນາຍແມ່ຍິງຄົນໜຶ່ງຫັ້ນນະ ຂັງຄົນ ຂ້າຄົນ ທໍລະມານຄົນ ຊີ້ຄົນເປັນຄົນຕາຍ ແມ່ນພວກນີ້ແຫຼະ. ເຂົາຢ່າຟ້າວຕາຍເດີ ໃຫ້ຂ້ອຍໄດ້ກັບເມືອສາກ່ອນ. ຢ່າຟ້າວຕາຍເດີ ຢ່າຟ້າວຕາຍ ຖ້າຂ້ອຍສາກ່ອນເດີ. ຂ້ອຍຈັກໜ້າມັນເບິດ ພວກນີ້ນະ ຂ້ອຍຮູ້ເບິດ ເພາະຂ້ອຍໄປຊຽງຂວາງຊຳເໜືອ ຂ້ອຍກໍໄປມາແລ້ວ. ຂ້ອຍໄປມາແລ້ວ ໄປເຊໂປນເມືອງພີນທາງເໜືອ ຂ້ອຍກໍໄປມາແລ້ວ. ເຂດປົດປ່ອຍ ເຂດປະຕິວັດ ມັນເຫັນເບິດແລ້ວ. ຜູ້ໃດຂ້າຄົນ ຜູ້ໃດທໍລະມານຄົນ ແຕ່ສ່ວນຫຼາຍຕາຍເບິດແລ້ວ. ພວກຢູ່ສະຫວັນນະເຂດນີ້ ພວກຂ້າຄົນຫຼາຍໆ ຕາຍເບິດແລ້ວເດີ ຕາຍເບິດແລ້ວ ດັບຫ່າເບິດແລ້ວພີ່ນ້ອງ ມັບຫ່າເບິດແລ້ວ. ມັນບາບກຳ ມັນຕາຍໄວ ອາຍຸມັນມີແຕ່ 50-60 ມັນຕາຍແລ້ວ. ເປັນຫຍັງມັນຈັ່ງຕາຍພີ່ນ້ອງ? ມັນບາບ. ທຳມະດາມັນຕ້ອງ 70 80 90 ຈັ່ງຕາຍ ແຕ່ອັນນີ້ 60 50 60 ຕາຍແລ້ວພີ່ນ້ອງ. ມັນບາບ ມັນຕາຍຫຼາຍ ຊ່ວງປີ ທັງປີ 2000 ນີ້ແຫຼະ ມັນຕາຍຫຼາຍນະ. ພວກປະຕິວັດຕາຍຫຼາຍ ມັນຕາຍຫຼາຍ ມັນຕາຍອຶດຕາຍຢາກ ຕາຍລຳບາກກາກກຳ ມັນຕາຍບໍ່ມີເງິນເດືອນ ເງິນເດືອນບໍ່ພໍກິນ. ສະບາຍດີປູລະ. ນີ້ ຄວາມຈິງປາກົດແລ້ວ. ເຈົ້າຄິດຈັ່ງໃດ ອັນນັ້ນນະ ອັນໂຊວຽດຢູນຽນເຈົ້າຫັ້ນນະ ເຈົ້າຍັງຊິມັກໂຊວຽດຢູນຽນຢູ່ຫວາ? ມັກຢູ່ຫວາ ຣັດເຊຍເຈົ້ານັ້ນ? ເຈົ້າຊິໂຈມຕີອາເມລິກາຢູ່ຫວາ? ເຈົ້າບໍ່ເບິ່ງບໍ່? ເຈົ້າບໍ່ມື່ນຫູມື່ນຕາອາເມລິກາ ເຂົາ ເຂົາຈັດກິລາໂລກ ເຕະບານໂລກ ການາດາ ເມັກຊິກ ອາເມລິກາເປັນເຈົ້າພາບໃຫຍ່. ເບິດໂລກມາເຕະບານຢູ່ຫັ້ນນະ. ຢູ່ບີບຸນເວົ້າຈັ່ງໃດ? ໄຟຟ້າຖ່ານຫີນແມ່ນເຈັກໃນໄທ ຮ່ວມມືກັບສົມສະຫວາດ ເລັງສະຫວັດ ກຸມພົນເສນາ. ຜູ້ຢູ່ເບື້ອງຫຼັງແມ່ນເຈົ້າເຫວີຍ. ນັ້ນແຫຼະ ໃຫ້ມັນຕາຍດັບພວກນີ້ນະ. ຂ້າພະເຈົ້າຢາກໃຫ້ຟ້າວມັນຕາຍ ບັກເຈົ້າເຫວີຍນີ້ນະ. ຂ້າພະເຈົ້າຊິເອົາຫອຍໃສ່ເບັດໃຫຍ່ໄປສຽບເບັດໃຫ້ປາບຶກກິນພຸ້ນ. ເອົາເກາະຫຼັງມັນ ເຮັດຄືກົບສຽບກົບນີ້ນະ ແຂວນໄວ້ໃຫ້ປາບຶກກິນນະ ບັກເຈົ້າເຫວີຍນີ້ນະ. ມັນປາກບໍ່ໄດ້. ຄົນແຖວນັ້ນກິນຄວັນພິດ ແຕ່ຄົນຊຽງໃໝ່ກິນຫຼາຍກວ່າໝູ່. ຂ້າພະເຈົ້າຊິເວົ້າຊະ ຊຽງໃໝ່ມັນເປັນກົ້ນກະທະ ມັນເປັນພູທັງສອງຂ້າງ. ລົມພັດມາແລ້ວມັນຢູ່ຫັ້ນ ມັນບໍ່ໄປໃສ. ຄວັນພິດຕົກລົງມາໃສ່ຄົນຊຽງໃໝ່. ຂ້າພະເຈົ້າໄປຜູກເຕັນນອນຢູ່ກົກມ່ວງ. ເຂົາບອກວ່າບໍ່ໃຫ້ອອກນອກບ້ານ ແຕ່ມື້ນັ້ນຂ້າພະເຈົ້າອອກນອກບ້ານ ໃສ່ມັດເດ້ ຂະໜາດໃສ່ມັດນ້ອຍໆບາງໆຫັ້ນນະ ໄປຜູກຕົ້ນ ນອນຢູ່ຕົ້ນມ່ວງ ນອນເຄິ່ງຊົ່ວໂມງ ຊົ່ວໂມງໜຶ່ງນີ້ແຫຼະ ມາຈົກເບິ່ງດັງ ດຳປຶກ. ໂອ້ ຂະໜາດໃສ່ມັດກໍຍັງດຳປຶກເນາະ ດັງນີ້ເນາະ. ຂ້າພະເຈົ້າເລີຍບໍ່ອອກ. ເຂົ້າມາຢູ່ໃນເຮືອນ ໄດ້ປິດປະຕູ. ນີ້ ດັ່ງນັ້ນແຫຼະພີ່ນ້ອງ ບໍ່ໄດ້ໝາຍຄວາມວ່າຢູ່ຊຽງໃໝ່ແລ້ວຊິຫຼຸດໄດ້ ບໍ່ໄດ້ແມ່ນໄດ້. ຈັງຫວັດຊຽງໃໝ່ມັນໃກ້ກັບເມືອງຫົງສາ ສາແລ່ນໂດຍສານທາງບົກ ນັ້ນແຫຼະ ບີບຸນ. ແຕ່ຄົນຊຽງໃໝ່ບໍ່ຮູ້ ເພາະເຂົາປິດ. ເຂົາບໍ່ໃຫ້ເວົ້າເລື່ອງນີ້ ມັນຈະແຕະຕ້ອງຜົນປະໂຫຍດ ມັນຈະຂັດຜົນປະໂຫຍດກັບຄົນ. ແຕ່ຂ້າພະເຈົ້າຂໍບອກຄວາມຈິງ ຂ້າພະເຈົ້າມີຄວາມຮູ້ຄວາມເຂົ້າໃຈດ້ານນີ້ ຂ້າພະເຈົ້າສຶກສາຄົ້ນຄວ້າດ້ານນີ້. ລົມນະມັນນຳໄປ. ເຈົ້າຄິດເບິ່ງນິວເຄລຍນີ້ ເຊີໂນບິນ ນິວເຄລຍແຕກລະເບີດຢູ່ຢູເຄຣນນະ ມັນເປັນຜົນກະທົບຮອດຣັດເຊຍ ມັນເປັນຜົນກະທົບຮອດຢູໂຣບ ມັນພັດໄປເບິດທຸກປະເທດນະ. ມັນມີຜົນພິດ ມີອັນຕະລາຍໄປໃດ໋. ມັນບໍ່ແມ່ນວ່ານິວເຄລຍນີ້ແຕກຢູ່ໃສແລ້ວຊິອັນຕະລາຍແຕ່ຢູ່ຫັ້ນໃດ໋ ບໍ່ແມ່ນໃດ໋. ມັນລົມນຳໄປເບິດ. ຄືຢາໂພເລນດອນເຈົ້າສີດເໜືອນາຂ້ອຍ ແຕ່ຢູ່ໃຕ້ນາຂ້ອຍມັນພັດໄປນີ້ ມັນຈະອັນຕະລາຍເບິດເດ້. ຢາເຄມີຈະປິວໄປເບິດ. ດັ່ງນັ້ນຕ້ອງຮຽນຮູ້ດ້ານນີ້ພີ່ນ້ອງ. ໂພເລນດອນເຂົາບໍ່ໃຫ້ໃຊ້ແລ້ວ ແຕ່ເມືອງໄທຍັງໃຊ້ຢູ່ ເຫັນບໍ່? ຢາເຄມີບາງອັນຍັງໃຊ້ຢູ່. ຜັກໝີ່ສີຊອມ ເລື່ອງໂພເລນດອນນີ້ສຳຄັນເດີ. ຕົກຄ້າງໃນຜັກໃນຫຍ້ານີ້ນະ ຄົນຕາຍໄວເດີ. ຄົນຊຽງຂວາງໃນຕອນນີ້ ຄົນຊຽງຂວາງໃນຕອນນີ້ນະ ກຳລັງຮັບກຳມານີ້ແຫຼະ. ອັນໃດກໍໄປລົງທີ່ເຂົາເບິດ, ນ້ຳເຄມີກໍລົງເຂົາເບິດ, ຕາຍໃນຖ້ຳກໍແມ່ນຄົນເຂົາເບິດ, ຜິດກັນກໍແມ່ນຄົນເຂົາເບິດ, ຍາດກັນກໍແມ່ນຄົນເຂົາເບິດ. ຕົວຢ່າງເຂົາຍາດກັນ ເຮົາກໍເຫັນເດ້, ສວນພູຄຳບໍ, ຕະຫຼາດບໍ, ຍາດກັນຫາກິນ ຍາດກັນເປັນນາຍ. ຄົນຊຽງຂວາງດຽວນີ້ບ້າຂະໜາດແຫຼະ. ເພາະວ່ານຳເອົາການປະຕິວັດວອດອັນນີ້ມານະ, ນຳເອົາລັດທິຜີປອບນີ້ມານະ, ຄົນກໍເລີຍບໍ່ມີສິນມີທຳ, ບໍ່ມີສັດຈະວາຈາ. ເສຍໃຈດ້ວຍເດີ ຄົນຊຽງຂວາງເດີ. ພວກຊຽງຂວາງຊຳເໜືອນຳເອົາໂຈນມາ. ໃນຕອນນີ້ໂຈນພວກນັ້ນກຳລັງທຳລາຍພວກມັນເອງດຽວນີ້. ຜູ້ໄດ້ຮັບຜົນປະໂຫຍດເພິ່ນແມ່ນໃຜ? ຄົນສະຫວັນນະເຂດ, ຄົນວຽງຈັນນັ່ງກິນນັ່ງໃຊ້ດຽວນີ້ນະ. ເອົານີ້ແມ, ຄົນສະຫວັນນະເຂດ, ວຽງຈັນນັ່ງກິນນັ່ງໃຊ້. ພອຍໄດ້ພອຍດີບາດນີ້ນະ, ໄດ້ເປັນມະຫາເສດຖີ, ໄດ້ເປັນເຈົ້າຂອງທີ່ດິນ, ໄດ້ເປັນເຈົ້າຂອງຮ້ານອາຫານ, ໄດ້ເປັນເຈົ້າຂອງອະສັງຫາລິມະຊັບ. ພວກມາແຕ່ປ່າ ໄດ້ແຕ່ເລຍລີ້ນແລັບໆໆໆໆ. ຂໍແດ່ເງິນ ຂໍຊ່ວຍແດ່ເງິນ.